ສຳລັບຄລິບນີ້ ຫຼັງຈາກທີ່ເຮົາໄດ້ເບ້ຍຜັກມາແລ້ວນະ ກໍຊິມາບົງໃສ່ນ້ຳທີ່ວ່າເຮົາເຄີຍປຸງບິນໄວ້ລຽບຮ້ອຍແລ້ວເນາະ. ເພາະວ່າອັນຊຸດກ່ອນໜ້ານີ້ຫັ້ນ ບາງຈຳນວນເຮົາກໍເຄີຍບົງໄປແລ້ວ ແຕ່ວ່າເພິ່ນບໍ່ຂຶ້ນບໍ່ງາມ ຍ້ອນວ່າເບ້ຍຜັກເຮົາມັນບໍ່ງາມເນາະ ກໍເລີຍຊິເອົາມາຊ້ອນໃສ່. ໂຕໃດທີ່ວ່າມັນອັນບໍ່ງາມກໍຊິຊ້ອນຮຽງກັນຂຶ້ນໄປນັ້ນແຫຼະທຸກຄົນ. ເພາະວ່າຮອດຊ່ວງໜ້າປູກແລ້ວເດ້. ເອົາ ອັນນີ້ເຮົາປູກໄວ້ກິນ ເຮົາປູກຢ່າງລະໜ້ອຍທຸກຄົນ ບໍ່ໄດ້ປູກຫຼາຍດອກ. ມີຜັກກາດຕີນໝີ່ ຜັກກາດຊອມ ແລ້ວກໍຊິມີສະຫຼັດເລັກໆນ້ອຍໆ ເພື່ອວ່າໄວ້ໄດ້ເກັບກິນແຕ່ລະເຊົ້າເນາະ. ແຕ່ວ່າເຮົາກໍມີຜັກຫົມຢູ່ໃນເຮົາກໍມີເນາະ ແຕ່ວ່າອັນໂຕທີ່ເຫຼືອຫັ້ນເຮົາຊິໄວ້ປູກຜັກຊີກັບອັນ ບໍ່ຮູ້ວ່າມັນຊິອອກບໍ່ເນາະ. ເຮົາຫວ່ານອັນຫົວຫອມໃຫຍ່ຫັ້ນນະ ເປັນອອນຽນເປັນຊອງເນາະ ອັນທີ່ວ່າສາມີຊື້ມາໃຫ້ ກໍເລີຍເອົາມາຫວ່ານອີກສ່ວນໜຶ່ງ ກໍລອງລຸ້ນວ່າເພິ່ນຊິເກີດບໍ່ເນາະ. ໂຕໜ້ານີ້ແຫຼະທີ່ວ່າເຮົາເຄີຍບົງໄປແລ້ວເນາະ ແຕ່ວ່າເອົາອັນຫອມ ບໍ່ແມ່ນເອົາຜັກບົງມາປູກໃສ່ ມັນກໍຂຶ້ນອີກ. ຄິດວ່າອັນໄດ້ປະມານອາທິດໜຶ່ງເນາະ ເຫັນເພິ່ນບໍ່ຂຶ້ນ ກໍເລີຍເອົາອັນໂຕອື່ນມາ ເອົາຜັກບົງມາຊ້ອນໃສ່ ຜະເອີນວ່າເກີດທຸກຄົນ ກໍເລີຍຢ່າ ເວລາມັນໃຫຍ່ແລ້ວກໍຊິຫຼົກໄປກິນຫັ້ນນະ. ເພາະວ່າອັນໜານຜັກໜານນີ້ເຮົາໄດ້ແປງໄວ້ຕັ້ງແຕ່ດົນໆແລ້ວເນາະທຸກຄົນເນາະ ໄປປະມານເກືອບ 2 ເດືອນແລ້ວແຫຼະ. ເພາະວ່າຫຼັງຈາກທີ່ວ່າເຮົາອັນເຮັດໜານໄວ້ລຽບຮ້ອຍແລ້ວ ກໍຍັງບໍ່ມີດິນໃສ່ນະ ຄິດຢູ່ວ່າຊິເອົາດິນໃສມາໃສ່ເນາະ ກໍເລີຍຕັດສິນໃຈມາຂຸດເອົາຢູ່ໃນກອງຕົ້ນໝາກມ່ວງໄປໃສ່ ແລ້ວກໍຊື້ຝຸ່ນມາໃສ່ເນາະ. ຝຸ່ນເຮົາກໍມີຂີ້ແກບສອງສາມເປົາພຸ້ນໃດ໋ ສຳລັບໜານຍາວໜານນີ້ນະ ຂີ້ແກບສາມເປົາ ແລ້ວກໍຊິມີອັນອີ່ຫຍັງວະ ອັນຂີ້ງົວສາມເປົາ ແລ້ວກໍດິນທີ່ວ່າເຮົາໝັກໄວ້ລຽບຮ້ອຍແລ້ວເນາະ. ອັນນີ້ເຮົາກໍຊິລົງເບ້ຍເລີຍ ຜະເອີນວ່າແມ່ຕູ້ເອົາອັນໃບຜັກບົງທີ່ວ່າເຮົາເດັດນຳມາໃສ່ ເພິ່ນກໍເລີຍບໍ່ທັນຕາຍ ກໍເລີຍຊິເຂ່ຍອອກກ່ອນເນາະ. ໂຕຜັກທີ່ເຮົາຫຼຽວເຫັນນີ້ຈະເປັນອັນໝາກແຣດິສນະ ອັນນີ້ອັນມັນເພິ່ນຂຶ້ນແລ້ວເນາະ ເຮົາຫວ່ານໄດ້ປະມານອາທິດປາຍແລ້ວ ເພິ່ນກໍຂຶ້ນ. ແຕ່ວ່າໜ້ານີ້ຫັ້ນ ເຮົາກໍຊິມາປູກອັນຜັກກາດຊອມໃສ່ອີກສ່ວນໜຶ່ງເນາະ ເພາະວ່າໜານຜັກມັນມີສາມໜານເນາະ ແຕ່ວ່າໜານໃຫຍ່ນະ ເຮົາຊິແບ່ງປູກຫັ້ນແຫຼະທຸກຄົນ ເພາະວ່າເຮົາເຮັດໜານຫຼາຍບໍ່ໄດ້ເນາະ ເພາະວ່າຍາມນີ້ມັນຂຸດບໍ່ໄດ້ນະທຸກຄົນ ຂຸດບໍ່ໄດ້ ເຮົາກໍເລີຍໃຊ້ໄມ້ ໃຊ້ວິທີເຮັດໄມ້ເຮັດກອບເອົາ ແລ້ວກໍເອົາດິນມາໃສ່ ເອົາຝຸ່ນມາໝັກໃສ່ເອົານະ ມັນກໍຊິງ່າຍກວ່າ. ແຕ່ວ່າອັນນີ້ຫັ້ນເຮົາບໍ່ໄດ້ປູພື້ນດ້ວຍອັນຜ້າອັນກັນຫຍ້າຂຶ້ນນະ ແຕ່ວ່າມັນກໍຊິມີຫຍ້າຖອດຂຶ້ນມາເທື່ອລະໜ້ອຍ ເຮົາກໍຊິຄ່ອຍຫຼົກອອກຫັ້ນນະ. ອັນນີ້ກໍບໍ່ເປັນບັນຫາເນາະ ແຕ່ວ່າມັນກໍສ້າງຄວາມລຳຄານເດ້. ແຕ່ວ່າຖ້າໃຜຢາກປູກແລ້ວບໍ່ຢາກລຳໄລນຳຫຍ້ານະ ກໍໃຫ້ປູຜ້າກັນວັດຊະພືດຫັ້ນນະລົງ. ແຕ່ວ່າເຮົາຊື້ມາແລ້ວ ແຕ່ວ່າບໍ່ໄດ້ໃສ່ ສາມີບໍ່ມັກໃຫ້ໃສ່ເນາະ ເພາະວ່າຕົວພລາສຕິກລາວບໍ່ມັກໃຫ້ໃສ່ ອັນນີ້ກໍເລີຍບໍ່ໃສ່. ແຕ່ວ່າຊື້ມາກໍຊິເອົາມາຄຸມຫຍ້າ ປະໄວ້ປະມານ 2 ເດືອນ ມັນກໍຫຍ້າຕາຍນະທຸກຄົນ ແລ້ວເຮົາຈັ່ງມາ ຫຼັງຈາກນັ້ນເຮົາກໍຈັ່ງມາປູກ ມັນກໍຊິສະດວກກວ່າ. ແຕ່ວ່າກໍແພງເຕີບ ໄປຊື້ມື້ນັ້ນກໍແສນປາຍເນາະ. ນີ້ແຫຼະຍາມວ່າງຂອງເຮົາ ບໍ່ຮູ້ວ່າທຸກຄົນເປັນບໍ່ ຖ້າເຮົາວ່າງເຮົາກໍຊິມີແຕ່ລົງສວນເນາະ ແຕ່ວ່າເຮົາບໍ່ຄ່ອຍໄດ້ໄປໃສນະ ມີແຕ່ຖ້າມື້ໃດວ່າງກໍຊິລົງສວນ. ຖ້າມື້ໃດແບບມື້ປົກກະຕິກໍຊິໄປວຽກຫັ້ນນະທຸກຄົນ ມັນກໍມີເວລາບໍ່ຫຼາຍເນາະ ມີ 2-3 ຊົ່ວໂມງສະເພາະເສົາອາທິດນະ ແຕ່ລະມື້. ຫຼັງຈາກທີ່ວ່າບໍ່ມີແດດແລ້ວ ເຮົາກໍຈັ່ງລົງມາເຮັດເນາະ ເພາະວ່າມັນມີບາງຊ່ວງມັນມີແດດນະ ຊ່ວງເຊົ້າເຮົາກໍຊິບໍ່ທັນຢູ່ແລ້ວ ເພາະວ່າເຮົາເຮັດວຽກເຮືອນວຽກຫຍັງມັນກໍສວຍແລ້ວນະ. ສ່ວນໃຫຍ່ເຮົາຊິລົງຕອນແລງເນາະ ປູກຜັກຕອນແລງ ປະມານ 5 ໂມງ 5 ໂມງເຄິ່ງກໍເລີ່ມປູກແລ້ວເນາະທຸກຄົນເນາະ ແດດມັນກໍບໍ່ມີແລ້ວນະ. ອັນນີ້ກໍຊິເປັນສະຫຼັດ ສະຫຼັດກໍຊິມີໜານປະມານແມັດປາຍນີ້ແຫຼະ ແລ້ວກໍຊິມີຜັກກາດກັບອັນ ມີສາມໜານເນາະ ໜານສອງໜານອີກປະມານແມັດປາຍນີ້ແຫຼະ ອີກໜານໜຶ່ງກໍຊິຍາວເຕີບປະມານ 4 ແມັດ ແລ້ວເຮົາກໍຊິແບ່ງປູກເອົາເນາະ. ເທົ່ານີ້ກໍກິນບໍ່ໄຫວແລ້ວເນາະທຸກຄົນເນາະ ເພາະວ່າເຮົາກໍຊິມີຫຼາຍຜັກແລ້ວ ຊິມີຜັກບົ້ງ ຜັກປັງ ຜັກກາດ ແລ້ວກໍສະຫຼັດ ອີ່ຫຍັງ ຜັກກາດຕີນໝີ່ ຜັກກາດຊອມແລ້ວຫັ້ນນະ. ນີ້ມີໝາກຖົ່ວແລ້ວ ໝາກຖົ່ວກຳລັງເປັນເດີທຸກຄົນ ໝາກຖົ່ວກຳລັງອັນເປັນເຂົາແບ້ອອກດອກລະ ຈັກໜ້ອຍກໍໄດ້ກິນລະ ບໍ່ດົນດອກທຸກຄົນ ເພາະວ່າອັນໝາກຖົ່ວນີ້ກໍໃຊ້ເວລາບໍ່ດົນ ປະມານເດືອນປາຍ ເກືອບ 2 ເດືອນເນາະ ມັນກໍຊິເປັນໝາກແລ້ວທຸກຄົນ. ແຕ່ວ່າເຮົາຍັງບໍ່ໄດ້ປູກໝາກແຕງເນາະ ຊື້ອັນແກ່ນໝາກແຕງມາ ແຕ່ວ່າຍັງບໍ່ໄດ້ປູກນະ ເພາະວ່າຍັງບໍ່ມີຂີ້ໄກ່ ຍັງບໍ່ທັນມາສົ່ງ ອີກປະມານອາທິດນີ້ແຫຼະ ເຂົາເຈົ້າຊິມາສົ່ງຂີ້ໄກ່ລະ ຈັ່ງຊິປູກ ບໍ່ຮູ້ວ່າຊິປູກໃສໆນະ. ບໍ່ມີບ່ອນປູກ ມັນບໍ່ແມ່ນວ່າບໍ່ມີບ່ອນປູກ ບ່ອນປູກມີຫຼາຍ ແຕ່ວ່າເຮົາຂຸດບໍ່ໄດ້ນະທຸກຄົນ ເຮົາຂຸດບໍ່ໄດ້. ສະນັ້ນລະ ຖ້າໃຫ້ອັນໜຶ່ງໃຫຍ່ລະ ແບບວ່າໝົດຊຸດໄປກ່ອນ ແລ້ວກໍຈັ່ງຖ້າປູກອີກເນາະ. ມີຫຼາຍຢ່າງທີ່ຈະປູກ ເພາະວ່າໝາກເຂືອ ໝາກເລັ່ນເຮົາກໍຍັງບໍ່ໄດ້ປູກ ເຮົາກຳລັງກາເບ້ຍເນາະ. ອີກປະມານເດືອນໜຶ່ງພຸ້ນແຫຼະ ເຮົາກໍຈັ່ງຊິໄດ້ປູກ ພໍດີສາມີມາ ພໍດີເພິ່ນຊິຊື້ດິນມາຖົມໃຫ້ ແລ້ວກໍຈັ່ງປູກຕາມນັ້ນເນາະ. ນີ້ແຫຼະ ເວລາວ່າງຂອງເຮົາກໍຊິມີປະມານນີ້ແຫຼະທຸກຄົນ ຢູ່ກັບຮົ້ວກັບສວນ ກໍຊິບໍ່ໄດ້ໄປໃສເນາະ ກໍມີຄວາມສຸກອີກແບບໜຶ່ງ. ມັນຄິດບໍ່ຄືກັນເນາະ ບາງຄົນອາດຈະມັກໄປເລາະຫ້າງ ໄປເລາະບ່ອນນັ້ນບ່ອນນີ້ ໄປກິນເຂົ້ານອກ ແຕ່ວ່າອັນນີ້ບໍ່ຄ່ອຍມັກເລີຍ ເຂົ້າມາເຮືອນແລ້ວກໍຢາກຢູ່ແຕ່ເຮືອນຢູ່ບ້ານ ເຮັດນັ້ນເຮັດນີ້ຫັ້ນນະ ຢູ່ກັບສາມໂຕແສບຂອງເຮົານີ້ແຫຼະ. ສາມໂຕແສບນີ້ກໍແບບດື້ທີ່ສຸດ ເວລາເຫັນເຮົາຢູ່ນະ ເຂົາເຈົ້າກໍມີຄວາມສຸກຫັ້ນນະ ແບບເຮົາກໍບໍ່ໄດ້ຢາກອອກໄປໃສນະ. ໂຕນີ້ແຫຼະ ໜ້ານີ້ທຸກຄົນ ອັນນີ້ກໍຈະຍາວເຕີບ ເຮົາໝັກດິນໄວ້ລຽບຮ້ອຍແລ້ວ. ອັນນີ້ກໍໃຊ້ເງິນບໍ່ແມ່ນໜ້ອຍແຫຼະທຸກຄົນ ອັນນີ້ກໍຂຶ້ນກັບຄວາມມັກເນາະ ເພາະວ່າຊື້ຝຸ່ນກະເປົາໜຶ່ງ 25,000 ແລ້ວເນາະ ສາມເປົາແກັບກໍ 25 ຄິດເບິ່ງ. ແລ້ວກໍອັນອື່ນໆອີກກໍຊິປະມານເຮັດໜ້າ ເຮັດຊື້ຝຸ່ນຊື້ດິນໃສ່ກໍຊິ 200,000 ປາຍແລ້ວເນາະ. ແຕ່ວ່າເຮົາຊື້ໃສ່ແລ້ວມັນກໍປູກໄດ້ຫຼາຍເທື່ອ ໄດ້ຫຼາຍຊຸດຫັ້ນນະ. ຊຸດນີ້ໝົດແລ້ວກໍປູກອີກຊຸດໜຶ່ງກໍຍັງໄດ້ຢູ່ນະ. ດິນເຮົາ ເຮົາແຄ່ເອົາອັນດິນມາເຕີມ ເອົາຝຸ່ນມາເຕີມ ແລ້ວເຮົາກໍສາມາດປູກໄດ້ເພີ່ມຫັ້ນນະ. ມັນກໍຊິປະມານນັ້ນແຫຼະທຸກຄົນ ເພາະວ່າບໍ່ແມ່ນວ່າເຮົາປູກເທື່ອດຽວແລ້ວດິນມັນຊິຈືດນະ ພຽງແຕ່ວ່າດິນມັນຍຸບລົງຫັ້ນນະ ເພາະວ່າທາງລຸ່ມເຮົາໃສ່ໃບໄມ້ໃບຫຍັງເນາະ ໃສ່ອັນຕົ້ນກ້ວຍທີ່ວ່າເຮົາສັບໃສ່ນະ ເວລາຜ່ານໄປມັນກໍຊິຍ່ອຍສະຫຼາຍ ດິນມັນກໍຊິຄ່ອຍຍຸບລົງ ແລ້ວມັນກໍຊິຕ່ຳລົງ. ຫຼັງຈາກທີ່ເຮົາຊິປູກຊຸດທີສອງນະ ເຮົາກໍມາເຕີມດິນແລ້ວກໍປູກ ມັນກໍຊິໄວທຸກຄົນ. ມັນກໍຄຸ້ມຄ່າ ເຮົາປູກສອງສາມຄັ້ງ ເຮົາກໍຈັ່ງໄດ້ແບບວ່າມີແຕ່ເຕີມດິນເສີຍໆນະ. ມັນກໍຍາກແຕ່ຄັ້ງແລກເນາະ ເວລາເຮົາປູກຜັກ ເຮົາກໍຊິບໍ່ໄດ້ມາລ່ຳໄລວ່າຕ້ອງໃສ່ ແຕ່ວ່າສຳຄັນຕ້ອງກຽມດິນໃຫ້ມັນດີກ່ອນເດ້ທຸກຄົນ ກຽມດິນໃຫ້ພ້ອມ ແລ້ວເຮົາຈັ່ງລົງມືປູກຫັ້ນນະ. ເວລາປູກແລ້ວຜັກເຮົາມັນກໍຊິງາມໃຫຍ່ໄວ ຊິບໍ່ເສຍເວລາມາ ເຂົາເຈົ້າເອີ້ນວ່າຫຍັງ ມາແບບຜັກເຮົາອາດຈະແບບບໍ່ຂຶ້ນບໍ່ ມັນຈະບໍ່ງາມ ມັນຈະເຫຼືອງ ມັນຈະຫຍັງຫັ້ນນະ. ເວລາເຮົາປຸງດິນ ສຳຄັນຄືການປຸງດິນເນາະ ຖ້າເຮົາປຸງດິນດີນະ ຜັກເຮົາກໍຊິມີການຈະເລີນເຕີບໂຕໄວນັ້ນແຫຼະ. ແຕ່ວ່າເຮົາກໍຕ້ອງຫົດນ້ຳສະໝ່ຳສະເໝີເນາະ ແລ້ວກໍອັນນີ້ຊິບໍ່ໄດ້ຫົດອີ່ຫຍັງຫຼາຍເນາະ ຫົດຈຸລິນຊີສັງເຄາະແສງ ທີ່ວ່າເຮົາເຮັດໄວ້ເນາະ ເຮັດໄວ້ເທື່ອລະ 10 ຕຸກພຸ້ນແຫຼະທຸກຄົນ ດົນໆກໍເຮັດເທື່ອໜຶ່ງ ເຮັດໄຂ່ເທື່ອລະສອງໜ່ວຍຫັ້ນນະ ແລ້ວກໍເຮັດປະມານ 10 ຕຸກ ມັນກໍກຸ້ມດົນຫັ້ນນະ ເພາະວ່າເຮົາຫົດ ເພາະວ່າຜັກເຮົາກໍບໍ່ໄດ້ປູກຫຼາຍເນາະ ສ່ວນໃຫຍ່ເຮົາກໍຊິໃສ່ໝາກຫຸ່ງ ໃສ່ຜັກທີ່ວ່າເຮົາປູກນັ້ນແຫຼະ ແຕ່ສ່ວນໃຫຍ່ຜັກທີ່ເຮົາປູກມັນໄດ້ຜົນ ມັນງາມ ຂະໜາດເຮົາບໍ່ໄດ້ໃສ່ຢານະ ແຕ່ວ່າມັນສັດຕູພືດມັນຫຼາຍ ທີ່ວ່າເຮົາບໍ່ໄດ້ໃສ່ຢາ ມັນຈະມີແມງໄມ້ ມີ ເຂົາເຈົ້າເອີ້ນວ່າຫຍັງ ມີມົດ ມີຫຍັງມາກັດຫັ້ນນະ. ແຕ່ວ່າອັນເພ້ຍຫັ້ນກໍຊິມີບາງຄັ້ງ ຄືໝາກຖົ່ວນີ້ກໍຊິມີເພ້ຍເດ້ທຸກຄົນ ເຮົາກໍຊິຫົດສະໄລກັບຫົດອັນ ຊື້ຢາສູບເປັນເສັ້ນຫັ້ນນະມາ ແລ້ວກໍແຊ່ນ້ຳ ແລ້ວກໍຫົດ ມັນກໍຕາຍຄືກັນເນາະ. ໃຊ້ເວລາດົນຄືກັນເດ້ທຸກຄົນ ເພາະວ່າເຮົາມີເວລາວ່າງ ໃຊ້ເວລາອັນປູກຜັກກໍປະມານເກືອບຊົ່ວໂມງພຸ້ນແຫຼະ ກວ່າຈະແລ້ວເນາະ. ອັນນີ້ກໍຄ່ອຍເຮັດຄ່ອຍໄປນະ ເມື່ອຍກໍພັກກ່ອນເນາະ. ອັນນີ້ມັນກໍບໍ່ໄດ້ແບບວ່າໃຊ້ແຮງງານອີ່ຫຍັງຫຼາຍນະ ເພາະວ່າເຮົາເຮັດເທື່ອລະໜ້ອຍ ກ່ອນເຮົາຊິມາປູກ ເຮົາກໍກຽມແປງໄວ້ກ່ອນ ກຽມແປງແລ້ວ ແລ້ວກໍເອົາຂີ້ເຫຍື້ອ ເອົາ ເຂົາເຈົ້າເອີ້ນວ່າຫຍັງ ເສດໃບໄມ້ອີ່ຫຍັງຫັ້ນນະ ໄປກອງໃສ່ທາງກົ້ນໜານຜັກຫັ້ນນະ. ຫຼັງຈາກນັ້ນກໍຈັ່ງເອົາດິນມາປຸກໃສ່ ເອົາດິນມາໃສ່ ດົນໄດ໋ທຸກຄົນ ປະມານເຮັດໜານຫັ້ນນະ ປະມານ 3-4 ທິດພຸ້ນແຫຼະ ຈັ່ງໄດ້ປູກຫັ້ນນະ ຊົ່ວໝັກດິນອີ່ຫຍັງຫັ້ນນະ ຊົ່ວເອົາດິນເຂົ້າແລ້ວນະ. ເຮົາເຮັດ ອາທິດນີ້ເຮົາອາດຈະເຮັດໜານ ອາທິດຕໍ່ໄປເຮົາອາດຈະແບບ ເຂົາເຈົ້າເອີ້ນວ່າຫຍັງ ເອົາດິນໃສ່ ແລ້ວກະປຸງດິນ ໝັກ ຫົດນ້ຳແຕ່ລະມື້ເນາະທຸກຄົນເນາະ. ກະຄັ້ງທຳອິດເຮົາກະຊິຫົດຈຸລິນຊີໃສ່ ເພື່ອວ່າໃຫ້ມັນຍ່ອຍສະຫຼາຍໄວນະ. ຫຼັງຈາກນັ້ນເຮົາກະຊິຫົດນ້ຳທຳມະດາໃຫ້ມັນຊຸ່ມຊື່ນນັ້ນແຫຼະ ໃບໄມ້ອີ່ຫຍັງຢູ່ທາງກົ້ນມັນກະຊິຍຸບລົງ ແລ້ວມັນກະຊິແບບຍ່ອຍສະຫຼາຍນະ. ແຕ່ວ່າການໝັກດິນມັນກະຊິໃຊ້ເວລາປະມານ 3 ຫາ 4 ອາທິດເປັນການດີທີ່ສຸດເນາະ. ແຕ່ວ່າບາງຄັ້ງເຮົາກະໃຊ້ 2 ອາທິດ ເວລາເຮົາບໍ່ມີເວລານະ ເວລາເຮົາບໍ່ພໍນະ ມັນກະໃຊ້ໄດ້ຢູ່ເນາະທຸກຄົນເນາະ. ຖ້າມີໃຜສົນໃຈຢາກປູກໃນຊ່ວງນີ້ ເປັນເວລາທີ່ເໝາະສົມເລີຍ ເພາະວ່າມັນເປັນຊ່ວງທີ່ວ່າປູກງ່າຍເນາະ ອາກາດມັນດີ ແລ້ວຜັກມັນກະງາມອີ່ຫຍັງຫັ້ນນະ. ແຕ່ວ່າເປັນປະເພດອັນພວກຜັກໃບນີ້ ມັນກະຈະແບບມີການຈະເລີນເຕີບໂຕດີນະ. ແຕ່ວ່າອັນເຮົາຊິລອງປູກ ອັນເຮົາຊິບົງອັນຜັກກາດດອກສີຂຽວຫັ້ນນະ ກັບອັນກະຫຼ່ຳ ລອງເບິ່ງເນາະປີນີ້ເນາະ ວ່າເຮົາມັນຊິໄດ້ປູກບໍ່. ເພາະວ່າປີກາຍນີ້ເຮົາປູກກະໄດ້ກິນເນາະ ກະຫຼ່ຳເນາະ. ສຳລັບກະຫຼ່ຳກະຫໍ່ດີຢູ່ທຸກຄົນ ເພາະວ່າເຮົາປູກຊ່ວງໜ້າໜາວນີ້ ມັນຈະເປັນຊ່ວງລະດູມັນຫັ້ນນະ ມັນກະຊິແບບຫໍ່ດີ. ພວກຜັກກາດຫໍ່ຄືກັນ ແຕ່ວ່າປີນີ້ຫັ້ນເຮົາບໍ່ໄດ້ຊື້ຜັກກາດຫໍ່ມາປູກເນາະ ກະລອງເບິ່ງກ່ອນວ່າສາມີຊິຊື້ຫຍັງມາໃຫ້ແດ່ ແລ້ວກະລອງມາປູກນຳກັນ ເພາະວ່າເບ້ຍຜັກມັນມີຫຼາຍນະ ເຮົາປູກບໍ່ທັນເນາະ ກະເຮົາບໍ່ມີໜານນັ້ນແຫຼະ. ສຳລັບມືໃໝ່ເນາະ ໃຜຢາກປູກກະໜ້າຈະທົດລອງປູກປະເພດອັນຜັກທີ່ວ່າເຮົາໃຊ້ໃນຄົວເຮືອນເປັນປະຈຳ ກະຊິມີຕົ້ນຫອມບົ່ວ ຫອມລາບ ຫອມລາບພວກນີ້ເຮົາກະບໍ່ຄ່ອຍໄດ້ໃຊ້ປານໃດເນາະ ໂຫລະພາ ກະເພົາ ອີ່ຫຍັງຊີ້ນະ ອັນສິ່ງທີ່ວ່າມັນປູກງ່າຍເນາະ ປູກໃສ່ກະຖາງ ປູກອີ່ຫຍັງກະໄດ້ເນາະທຸກຄົນເນາະ. ຜັກກາດຄືກັນ ຍາມນີ້ເຮົາປູກໃສ່ກະຖາງຫັ້ນນະ ອັນແດດມັນບໍ່ຮ້ອນປານໃດ ມັນກະຊິບໍ່ເຜົາໄໝ້ ເປັນພລາສຕິກຫັ້ນນະ ມັນກະຊິເຮັດໃຫ້ຜັກເຮົາງາມດີຄືກັນ. ພວກຫອມປ້ອມ ພວກຜັກຊີ ປູກຢ່າງລະກະຖາງເນາະ ຍາມນີ້ມັນກະງາມຢູ່ແລ້ວ. ສຳລັບຄລິບນີ້ກະຊິມີເທົ່ານີ້ລະທຸກຄົນ ຫຼັງຈາກທີ່ວ່າເຮົາປູກຮຽບຮ້ອຍແລ້ວ ແລ້ວກະຊິມາຫົດນ້ຳໃຫ້ມັນຊຸ່ມເລີຍແຫຼະ ເພາະວ່າປູກຫັ້ນປູກຕອນມື້ເວັນເນາະ ມັນກະອາກາດຍັງແບບຍັງອ້າວໆຢູ່ຫັ້ນນະ ມັນກະຜັກ ຕົ້ນຜັກກະຊິເຊົາໄປໜ້ອຍໜຶ່ງ ມັນກະຊິ 2-3 ມື້ພຸ້ນແຫຼະ ມັນກະຊິຊື່ນຂຶ້ນມານະ. ສຳລັບຄລິບນີ້ກະຊິມີເທົ່ານີ້ແຫຼະທຸກຄົນ ດຽວຊິມາອັບເດດໃຫ້ເບິ່ງໃໝ່ວ່າ ເຮົາປູກຫຼັງຈາກອາທິດໜຶ່ງ 2 ອາທິດນີ້ນະ ມັນຜັກເຮົາມັນຊິງາມຂະໜາດໃດເນາະ ລອງມາລຸ້ນນຳກັນເບິ່ງເນາະທຸກຄົນເນາະ. ບາຍບາຍ ສຳລັບຄລິບນີ້ນະ ໝົດເທົ່ານີ້ເນາະທຸກຄົນເນາະ ພົບກັນໃໝ່ໃນຄລິບໜ້າເດີ ດຽວຊິມາອັບເດດໃຫ້ເບິ່ງໃໝ່.